ຂວັນໄປກ່ອນເດີດາ. ດຽວຂວັນ ຂວັນ ຂວັນໄປສົ່ງເຂົ້າໃຫ້ລູກຄ້າໃຫ້ແມ່ກ່ອນໄດ້ບໍ່? ແຂກບັກຫຼາຍໆເລີຍ ຄັນເອື້ອຍອອກໄປຕອນນີ້ ເອື້ອຍຢ້ານບໍ່ມີໃຜຢູ່ຊ່ວຍແມ່ນະ. ຄັນຂວັນຢ້ານບໍ່ທັນ ດຽວເອື້ອຍໄປສົ່ງເອງກະໄດ້. ບໍ່ເປັນຫຍັງເອື້ອຍດາ ທັນຢູ່ ດຽວຂວັນໄປສົ່ງໃຫ້ກະໄດ້. ຂວັນໄປກ່ອນເດີ. ໂອເຄ ຂອບໃຈຂວັນ. ພໍດີເປັນ 90,000 ກີບ. ແປັບໜຶ່ງເດີ. ໂດຍ ຂອບໃຈເດີ. ທະນູ. ຮັລໂຫຼ ທະນູ. ຂວັນ ອອກມາແລ້ວຫວາ? ຢູ່ໃສລະນີ້? ເຂົາມາແວ່ສົ່ງເຂົ້າໃຫ້ລູກຄ້າຢູ່ ກຳລັງອອກໄປແລ້ວ. ເພິ່ນຮອດແລ້ວຫວາ? ເຂົາຢືນຖ້າເພິ່ນຢູ່ໜ້າມະຫາໄລແຕ່ດົນລະ. ຮີບໄວຫັ້ນ ດຽວຄົນຫຼາຍ ຄິວຊິຍາວ. ໂອເຄ ໂອເຄ ຖ້າແປັບໜຶ່ງເດີ. ທະນູ ຂໍໂທດເດີ ເຂົາມາຊ້ານະ. ບໍ່ ອຸດສ່າວ່ານັດກັນຕັ້ງແຕ່ເຊົ້າລະ ໃຫ້ເຂົາຖ້າຕັ້ງດົນ. ເຂົາຄຽດລະ. ເອົ້າ ຂໍໂທດ. ເຮັດຈັ່ງໃດຈຶ່ງຊິເຊົາຄຽດນີ້? ຊັ້ນລົງທະບຽນແລ້ວ ເພິ່ນຕ້ອງຊື້ນ້ຳມາລ້ຽງເຂົາ. ກະໄດ້. ຢາກກິນຫຍັງດຽວເຂົາລ້ຽງໝົດເລີຍ. ໂອເຄ ໄປ ຟ້າວໄປລົງທະບຽນ ດຽວຊິບໍ່ທັນອີກ. ໄປ. ໄຄແດ່ ຄົນຍັງບໍ່ຫຼາຍປານໃດ. ຄັນເພິ່ນມາຊ້າອີກໜ້ອຍໜຶ່ງນະ ເຮົາວ່າຄົນເຕັມແທ້. ເຫັນບໍ່ ເຂົາກໍບໍ່ໄດ້ມາຊ້າຂະໜາດນັ້ນຊ້ຳ. ເພິ່ນວ່າຄົນຮຽນເສດຖະສາດການຕະຫຼາດຊິຫຼາຍບໍ່? ຄົນເສັງເຂົ້າບັກຫຼາຍໆເດ້ ເຂົາຍັງບໍ່ຄິດຊ້ຳວ່າເຂົາຊິຕິດນຳເພິ່ນເສ. ເພິ່ນຫັ້ນຮຽນໂຄດເກັ່ງ ເດືອນໃດກໍໄດ້ຄະແນນເຕັມຕະຫຼອດເລີຍ. ເພິ່ນແຮ່ງເປັນນັກຮຽນເກັ່ງຂອງໂຮງຮຽນ ທະນູ. ອີກຢ່າງນະ ເຂົາໄດ້ຍິນວ່າຄະນະນີ້ມີແຕ່ຄົນໜ້າຮັກແນ່. ບໍ່ແມ່ນຢາກເຂົ້າຄະນະນີ້ຍ້ອນເລື່ອງດຽວຫັ້ນບໍ? ບ້າ ເຂົາກໍແຄ່ຢາກຢູ່ນຳໝູ່ຊື່ໆ. ເພິ່ນກໍຮູ້ ເຂົາແຮ່ງບໍ່ມີໃຜຫຼິ້ນນຳ. ເພິ່ນກໍເວົ້າໂພດ. ພວກນັ້ນແມ່ນໃຜວະ? ຄືຊິພິເສດແທ້. ອາຈານຈົນໄດ້ຍ່າງອອກໄປຮັບພຸ້ນນະ. ຂີ້ມ້າຕາຍແທ້ວະ. ວ່າບໍ່ຂວັນ? ບໍ່ຮູ້ນະ. ເຂົາກໍວ່າທຳມະດາເດ້. ແລ້ວເພິ່ນເຄີຍອະຄະຕິກັບຫຍັງໃນໂລກໃບນີ້ບໍ່ຂວັນ? ວ່າແຕ່ພວກນັ້ນແມ່ນໃຜວະ? ຢາກຮູ້ອີ່ຫຼີເດ້ນີ້. ຢາກຮູ້ບໍ່? ດຽວຂ້ອຍຊິເລົ່າໃຫ້ຟັງ. ຄົນທຳອິດມີຊື່ວ່າເໜືອ ເປັນລູກຄຸນໜູໄຮໂຊ ທີ່ຕ້ອງມີຄົນຂັບລົດຄອຍໄປຮັບໄປສົ່ງຢູ່ຕະຫຼອດ ແລະ ລາວກໍຍັງເປັນອັດສະລິຍະດ້ານດົນຕີ ເກັ່ງດົນຕີທຸກຊະນິດເລີຍ ໂດຍສະເພາະເປຍໂນ. ເປັນໜຸ່ມຫຼໍ່ເຈົ້າສຳອາງທີ່ນິໄສດີ ແລ້ວກໍເຟຣນລີທີ່ສຸດໃນກຸ່ມເລີຍແຫຼະ. ຄົນຕໍ່ມາມີຊື່ວ່າສິງ ເປັນໜຸ່ມຫຼໍ່ມາດເທ່ ເຈົ້າຊູ້ ເວົ້າເກັ່ງ ເປັນຄົນລຸຍໆ ມັກຂີ່ລົດທ່ອງທ່ຽວໄປກັບບິກໄບຄູ່ໃຈ ແລະ ລາວກໍຍັງມັກຖ່າຍຮູບ ມັກເກັບໂມເມັນຕ່າງໆ ເພື່ອທີ່ຈະໄປໂຊໃນແກລເລີຣີຂອງລາວ. ເປັນຄົນທີ່ມີສະເໜ່ສຸດໆເລີຍ. ຄົນທີສາມ ຄົນນີ້ນະ ຂ້ອຍປຶ້ມລາວເປັນພິເສດເລີຍແຫຼະ. ລາວມີຊື່ວ່າເຟີດ. ເຟີດເປັນໜຸ່ມມາດນຽບ ເວົ້າໜ້ອຍ ແຕ່ນິໄສດີ. ເປັນຄົນທີ່ມັກຊ່ວຍເຫຼືອຄົນອື່ນ ຈົນໄປໃສໃຜໆກໍປຶ້ມ ຍ້ອນຄວາມໜ້າຮັກຂອງລາວນີ້ແຫຼະ. ລາວເປັນຄົນຮຽນເກັ່ງ ເວລາວ່າງກໍມັກອ່ານໜັງສື ບວກກັບມັກຄົວກິນ ໂຣແມນຕິກປານພະເອກໃນນິຍາຍເລີຍ. ສ່ວນຄົນສຸດທ້າຍ ຄົນນີ້ນະ ໂຫດທີ່ສຸດເລີຍ. ລາວມີຊື່ວ່າ ແຈັກພອດ. ລາວເປັນລູກຊາຍກົກຂອງນັກທຸລະກິດຊື່ດັງ. ພໍ່ລາວນະ ທຸລະກິດຫຼາຍຈົນນັບບໍ່ຖ້ວນເລີຍ. ໂຄດລວຍ ລວຍຈົນບໍ່ມີໃຜກ້າຫຍຸ້ງຫຍັງກັບລາວເລີຍແຫຼະ. ແລະ ລາວຍັງໄດ້ສາຍາເປັນຊຽນໄພ້ໂປເກີ ທີ່ຊີວິດນີ້ບໍ່ເຄີຍເສຍໃຜເລີຍໄດ໋. ແຕ່ເຖິງລາວຊິເບິ່ງຄືແບດບອຍສ່ຳໃດ ຄົນກໍຍັງມັກລາວຫຼາຍຢູ່ດີ. ກໍປະມານນີ້ແຫຼະ ໂປຣໄຟລ໌ຂອງແຕ່ລະຄົນ ເລີດແມ່ນບໍ່? ກະທຳມະດາ. ວ່າແຕ່ລົມກັນມາຕັ້ງດົນລະ ເພິ່ນຊື່ຫຍັງນີ້ ແລ້ວຮຽນສາຂາໃດ? ລືມແນະນຳໂຕເລີຍ ຂ້ອຍຊື່ລານ້ອຍເດີ ຮຽນຢູ່ສາຂາການຕະຫຼາດນີ້ແຫຼະ. ແລ້ວຊຸມເຈົ້າເດ? ຮຽນສາຂາດຽວກັນເລີຍ. ເຂົາຊື່ຂອງຂວັນເດີ ເອີ້ນຂວັນກະໄດ້. ສ່ວນອັນນີ້ທະນູ. ແລ້ວລານ້ອຍຄືຮູ້ຈັກພວກນັ້ນດີແທ້? ເວົ້າຊະລະອຽດເລີຍ. ເຂົາເຈົ້າດັງຊິຕາຍ. ຂ້ອຍນະເປັນແຟນພັນແທ້ເຂົາເຈົ້າຕັ້ງແຕ່ສະໄໝມັດທະຍົມລະ. ແລ້ວຮູ້ບໍ່ວ່າຂ້ອຍຍ້າຍມາຈາກເຊໂປນມາຮຽນຢູ່ນີ້ ກໍຍ້ອນວ່າຢາກຢູ່ໃກ້ເຂົາເຈົ້າຫັ້ນແຫຼະ. ຮູ້ດີຂະໜາດ. ພວກເພິ່ນຈະໄປໃສຕໍ່ບໍ່ນີ້? ເຂົາວ່າຊິກັບບ້ານ ຟ້າວໄປຊ່ວຍແມ່ກັບເອື້ອຍເບິ່ງຮ້ານ. ຍັງບໍ່ໄດ້ລຽກນ້ຳເພິ່ນຊ້ຳ. ເຮົາໄປຊື້ນ້ຳກ່ອນເນາະ. ຫຼ້ານ້ອຍໄປນຳກັນບໍ່? ຂ້ອຍວ່າຊິຢືນຖ້າຖ່າຍຮູບນຳພວກເດີຄິງກ່ອນນະ. ຊຸມເຈົ້າໄປໂລດ. ດຽວ ຂໍແລກເຟສໄວ້ໄດ້ບໍ່? ພວກເຂົາໄປກ່ອນເດີ. ແລ້ວເຈີກັນເດີຫຼ້ານ້ອຍ. ບາຍບາຍ. ເຮີ້ຍສູ ໄປຫຼິ້ນເພັນເຮົາກູໄປ. ແລ້ວແຕ່ສູ ຈັ່ງໃດກະໄດ້. ຖ້າມຶງເໜືອໄປ ກູກະໄປ. ອ້າວ ບັກນີ້ ກ່ຽວຫຍັງກັບກູນີ້? ເຈີກັນເພັນເຮົາກູເດີຊັ້ນ. ມະຫາໄລນີ້ມີແຕ່ຄົນໜ້າຮັກເນາະ ມຶງວ່າບໍ່ເໜືອ? ໄປໃສມັນກະວ່າງານດີເບິດແຫຼະ. ເໜືອ ມຶງເຫັນຄົນນັ້ນບໍ່? ໂຄດໜ້າຮັກເລີຍ. ເອີ ເບິ່ງຢູ່ຫັ້ນແຫຼະ ໄປກ່ອນ. ມຶງຊິໄປ ມຶງມີລົດແລ້ວຫວາ? ກະໄປກັບມຶງນີ້ຕົວະ ໄປ. ຮັລໂຫຼ ໂດຍ ເອື້ອຍດາ ຂວັນກຳລັງກັບແລ້ວ. ມາບ້ານບັກແຈັກນີ້ ບໍ່ມີອັນອື່ນນອກຈາກໂປກເກີແລ້ວຫວາ? ສູກໍຮູ້ວ່າກູຫຼິ້ນບໍ່ເກັ່ງ ເສຍໃຫ້ສູຕະຫຼອດ. ເອີໜ້າ ບາງທີມັນກໍຊິມີມື້ຂອງມຶງແດ່ເດ້. ເອີ ຄັນກູບໍ່ຫຼິ້ນ ກູກໍບໍ່ມີເຮັດຢູ່ດີ. ຮອບນີ້ພະນັນກັນຍັງດີ ຖ້າຊິຫຼິ້ນກັນເງິນກັນຄືເກົ່າຫັ້ນນະ ກູບອກເລີຍເດີ ບັກໃດກໍພາກັນມີເງິນເບິດລະ ບໍ່ເຫັນຊິຕື່ນເຕັ້ນຫຍັງຊ້ຳ. ເຟີດ ມຶງຄິດກົດໃໝ່ດູ. ຊັ້ນເອົາແບບນີ້ບໍ? ໃຫ້ຄົນທີ່ຊະນະ ສາມາດສັ່ງຄົນທີ່ແພ້ເຮັດຫຍັງກໍໄດ້. ສັ່ງຫຍັງກໍໄດ້ເລີຍຫວາ? ບັກຫ່າແຈັກ ມຶງຍິ້ມເຈົ້າເລ່ຈັ່ງຊີ້ ໝາຍຄວາມວ່າຈັ່ງໃດ? ຖ້າມຶງຊະນະພວກກູນີ້ ມຶງຊິໃຫ້ພວກກູເຮັດແນວແປກໆແມ່ນບໍ່? ກໍບໍ່ປານນັ້ນ ສູຖ້າເບິ່ງເອົາ. ຫຼືວ່າສູບໍ່ກ້າຫວາ? ກູຄິດວ່າຊິໄປຮຽນຕ່າງປະເທດໝົດເດ້ນີ້ ແລ້ວເປັນຫຍັງສູຈຶ່ງເລືອກຮຽນຢູ່ລາວຫວາ? ກູວ່າຢູ່ລາວກໍໂອເຄດີແລ້ວ. ຊິຮຽນຢູ່ລາວ ຢູ່ຕ່າງປະເທດ ຫຼືຢູ່ໃສ? ຜູ້ສາວລາວຄືຄັກສຸດລະສ່ຽວ. ມຶງນີ້ຄິດແຕ່ເລື່ອງດຽວນີ້ເນາະ. ແລ້ວມຶງເດແຈັກ? ຢູ່ນີ້ເຮົາຊິເຮັດຫຍັງກໍໄດ້ ເງິນຊື້ໄດ້ທຸກຢ່າງ. ອີກຢ່າງ ມະຫາໄລນີ້ນະ ພໍ່ແມ່ກູກໍເປັນຄົນໃຫ້ເງິນສະໜັບສະໜູນ. ເຮົາຊິເຮັດຫຍັງກໍໄດ້ ບໍ່ມີໃຜກ້າເວົ້າຫຍັງໃຫ້ເຮົາ. ມຶງນີ້ບໍ່ປ່ຽນເລີຍເນາະ. ແຕ່ທີ່ບັກແຈັກເວົ້າມາກໍຖືກແຫຼະ. ດຽວນີ້ມີເງິນ ເຮັດຫຍັງກໍສະບາຍ. ເດ້ ເຫັນບໍ່? ມັນກໍຄິດຄືກັນກັບກູ. ສູບໍ່ຄິດຊະບໍ? ນອກເລື່ອງຫຼາຍລະ ເປີດໄພ້. ກູວ່າມື້ນີ້ເປັນມື້ຂອງກູແລ້ວແຫຼະ. ເຊັດ. ແຕ່ກູວ່າມື້ນີ້ບໍ່ແມ່ນມື້ຂອງມຶງຫວາເໜືອ. ສະເຕຣດ. ສໍຣີວ່າເພື່ອນ. ສູຄິດວ່າໄພ້ສູໃຫຍ່ແລ້ວຫວາ? ຟລັດ. ໄພ້ສູນີ້ກໍໃຫຍ່ເນາະ ແຕ່ວ່າສູຍັງໃຫຍ່ບໍ່ພໍເວີຍ. ກໍຕາມທີ່ພະນັນກັນໄວ້ ມື້ນີ້ສູຕ້ອງມາເປັນລູກນ້ອງໃຫ້ກູ. ຄໍແຫ້ງເວີຍ ຢາກກິນນ້ຳນະ ເອົາໃຫ້ແດ່. ໂດຍ. ດຽວໄປເອົາມາໃຫ້. ອາຫານທີ່ກູສັ່ງໜ້າຈະມາຮອດພໍດີ. ໄປເອົາໃຫ້ແດ່ດຸ. ເອີ ດຽວໄປເອົາໃຫ້. ຮູ້ສຶກປວດບ່າເວີຍ. ຢາກມີຄົນມານວດໃຫ້ເດ້. ມຶງນີ້ເນາະ. ແມ່ນຄົນສົ່ງອາຫານບໍ່? ໂດຍ. ທຳໝົດໄປເທົ່າໃດ? 200,000 ກີບ. ຂອບໃຈເດີ. ເອີ ດຽວ ອ້າຍ ອ້າຍຊື່ແຈັກບໍ່? ບໍ່ນະ. ມີຫຍັງບໍ່? ພໍດີມີຄົນຝາກອັນນີ້ມາໃຫ້. ແລ້ວລາວໄດ້ບອກຢູ່ຫວາ ວ່າໃຜເປັນຄົນຝາກ? ບໍ່ ມີແຕ່ບອກວ່າຝາກໃຫ້ຄົນຊື່ແຈັກ. ຫວາ? ຊັ້ນຝາກໄວ້ນຳຂ້ອຍກໍໄດ້. ຂອບໃຈເດີ. ແຈັກ ນີ້ເດີ ອາຫານມຶງນະ. ເອີ ມີຄົນຝາກກາດນີ້ໃຫ້ມຶງນຳ. ອີ່ຫຍັງ? ໃຜຝາກ? ບໍ່ຮູ້ເວີຍ ບອກແຕ່ວ່າໃຫ້ມຶງ. ແຟນຄລັບມຶງຕິ? ແຟນຄລັບບ້າຫຍັງ? ມີຫຍັງຫວາ? ປັນຍາອ່ອນ ບໍ່ຕ້ອງສົນໃຈດອກ. ໄປ ກິນເຂົ້າ. ມັນເປັນຈັ່ງໃດກໍດຽວນີ້ນະ? ຂວັນຄືວ່ານານມາຮອດເຮືອນຮອດຊານ ມັນເດິກແລ້ວເດ້ນີ້ນະ. ເມື່ອກີ້ເຮົາກໍໂທຫານ້ອງແລ້ວເດ້ ຂວັນກໍວ່າຂວັນກຳລັງມາ. ໂອ້ຍ ບໍ່ແມ່ນໄປລັກເລາະໝ່ອງນັ້ນໝ່ອງນີ້ອີກແລ້ວບໍ ນ້ອງເຈົ້ານີ້ ຫື? ບໍ່ດອກແມ່ ແມ່ຄິດຫຼາຍ ຂວັນບໍ່ໄດ້ເປັນຄົນຈັ່ງຊັ້ນຈັກໜ້ອຍ. ຊັ້ນດຽວເຮົາໂທຫາອີກບາດໜຶ່ງເດີ. ໂທ ມັນເດິກມັນດື່ນແລ້ວ ບອກມາຜູ້ຍາກຜູ້ຍິງນະ. ເອົ້າ ຂວັນ ຂວັນໄປເຮັດຫຍັງມານີ້? ໂຕຄືປຽກໝົດ. ມີລົດຢຽບນ້ຳໃສ່ ຕອນຂວັນກຳລັງຂີ່ລົດກັບບ້ານ. ເຮີ້ຍ ເຈົ້ານີ້ ໄປທາງໃດມາທາງໃດ ຄືບໍ່ຮູ້ຈັກລະມັດລະວັງໂຕເອງ? ອອກນອກບ້ານນີ້ແມ່ນຫາແຕ່ເລື່ອງເຂົ້າມາໂລດ. ໂອ້ຍແມ່ ນ້ອງມັນກໍບໍ່ໄດ້ຜິດດອກ ມັນເປັນອຸບັດຕິເຫດ. ຂວັນເຈັບບ່ອນໃດບໍ່? ຂວັນບໍ່ໄດ້ເປັນຫຍັງດອກເອື້ອຍດາ ມີແຕ່ໂຕປຽກນີ້ແຫຼະ. ດຽວຂວັນໄປອາບນ້ຳປ່ຽນເຄື່ອງກ່ອນເດີ ແລ້ວຊິໄປສົ່ງເຄັກໃຫ້. ໂອ້ຍ ບໍ່ເປັນຫຍັງ ດຽວໄປສົ່ງເອງກໍໄດ້. ຂວັນໄປພັກຜ່ອນກ່ອນໂລດ. ຈອບແຕ່ຊິເວົ້າໃຫ້ນ້ອງແມ່. ມັນກໍເປັນຕາເວົ້າເນາະ ຮີບເຮັດໃຫ້ລູກຄ້າສັ່ງ. ໂອ້ຍ. ຊົ່ວຊິເຫັນໜ້າຢູ່ບ້ານເນາະ. ແຈັກກໍຊົ່ວຊິເຫັນໜ້າພໍ່ຄືກັນ. ຂະໜາດມາບ້ານ ຍັງບໍ່ເຫັນຮອດໜ້າແມ່. ເຈົ້າກໍຮູ້ຢູ່ວ່າແມ່ລາວມີວຽກຢູ່ຕ່າງປະເທດ. ເລື່ອງຮຽນເຂົາເຈົ້າຈັດການໃຫ້ຮຽບຮ້ອຍໝົດແລ້ວຕິ? ໂດຍ. ຂ້ອຍວ່າຊິຊື້ທຶນຮຽນຕ່າງປະເທດໃຫ້ເຈົ້າ. ເຈົ້າຊ້ຳພັດມາເລືອກຮຽນຢູ່ລາວຊ້ຳເນາະ. ແຈັກວ່າຮຽນຢູ່ມະຫາໄລນີ້ກໍດີເດ້ພໍ່. ອີກຢ່າງ ພໍ່ກໍໃຊ້ເງິນສ້າງຊື່ສຽງໄວ້ຫຼາຍແລ້ວບໍ່ແມ່ນຫວາ? ເຈົ້າໄປພຸ້ນ ໄປເຈີໝູ່ໃໝ່ ສັງຄົມໃໝ່ ມັນຊິບໍ່ດີກ່ອນຫວາ? ບໍ່ນະ. ແຈັກຢາກຢູ່ນຳໝູ່ ຢາກຢູ່ກັບຄອບຄົວເຮົາຫຼາຍກວ່າ. ຂ້ອຍເວົ້າຫຍັງໄປ ເຈົ້າຄືຊິບໍ່ຟັງຂ້ອຍດອກ. ຊິເຮັດຫຍັງກໍຕາມໃຈເຈົ້າຊະ. ເຮີ້ຍ. ລຸ້ງ ຄືບໍ່ເຫັນນ້ອງລົງມາກິນເຂົ້າປານນີ້? ເຮັດຫຍັງກິນນີ້? ຫອມແທ້. ເອົ້າ ເຕ ມານັ່ງກິນເຂົ້າໄວ້ລູກ. ອ້າຍແຈັກ ຄືມາກິນເຂົ້າຢູ່ບ້ານໄດ້ນີ້? ກູມາເອົາເຄື່ອງ ດຽວກູກໍອອກໄປແລ້ວນີ້. ສົມພໍໄປຮຽນມື້ທຳອິດ ໄປເຮັດຫຼໍ່ເນາະ. ກູກໍຫຼໍ່ທຸກມື້ຢູ່ລະ. ພໍ່. ເຕມີເລື່ອງຢາກປຶກສາ. ວ່າຈັ່ງໃດລູກ? ເຕວ່າຈະຂໍໄປຮຽນພິເສດໄດ້ບໍ່? ໄດ້ຕົວະລູກ. ຮຽນຫຍັງລະ? ວິຊາເລກຫັ້ນນະ. ເທີມແລ້ວຄະແນນເຕບໍ່ຄ່ອຍດີ ກໍເລີຍຢາກໄປຮຽນເພີ່ມ. ຮຽນໂລດລູກ. ດຽວພໍ່ບອກເອື້ອຍແພ້ວໄປຈ່າຍໃຫ້. ແລ້ວໝູ່ຮຽນນຳກັນທັງໝົດມີຈັກຄົນ? ດຽວພໍ່ຈ່າຍໃຫ້ໝົດ. ພໍ່ວ່າແທ້ຫວານີ້? ຊັ້ນດຽວເຕແຊັດບອກໝູ່ເດີ້. ຊັ້ນເຮົາໄປຮຽນກ່ອນເດີ້. ຕັ້ງໃຈຮຽນແດ່ ຢ່າໄປຫາແຕ່ຊອກເລື່ອງຫຼາຍ. ໂດຍ. ຮັລໂຫຼ ຮັລໂຫຼແຈັກ. ແມ່ນຫຍັງມຶງ? ມຶງໄປມະຫາໄລແລ້ວຫວາ? ກຳລັງ. ເປັນຫຍັງ? ກູວ່າຊິຫາມຶງຮັບຢູ່ຄອນໂດນະ. ລົດກູເປັນຫຍັງບຸ? ກູຕ້ອງໃຫ້ຄົນເອົາໄປສູນຢູ່. ເອີ ດຽວກູອອກໄປ. ມຶງແລ້ວຕິລະ? ອີກ 10 ນາທີກູຮອດ. ເຈີກັນມຶງ. ເອົາຂວັນ ມາກິນເຂົ້າ. ໂດຍ. ເອີ ເຂົ້າຮຽນມື້ທຳອິດ ຮຽນແຕ່ເຊົ້າເລີຍຫວານີ້? ທີ່ຈິງກະຮຽນສວຍ, ແຕ່ມື້ນີ້ມີງານປະຖົມນິເທດນັກສຶກສາໃໝ່. ກະເລີຍຕ້ອງໄດ້ໄປແຕ່ເຊົ້າ. ອໍ ເອີ ລະຂວັນມີເງິນໃຊ້ລະຫວາ? ຄັນບໍ່ມີ ດຽວເອື້ອຍຊິເອົາໃຫ້. ມີຢູ່ເອື້ອຍດາ ຂອບໃຈເດີ. ອັນ ລະເຈົ້າເລືອກຮຽນສາຂາໃດບາດນີ້? ຂວັນຮຽນການຕະຫຼາດນະແມ່. ຄິດດີລະຫວາ? ແມ່ລະຢາກໃຫ້ເຈົ້າຮຽນບັນຊີ ເພາະວ່າເອື້ອຍເຈົ້າລະຮຽນບໍລິຫານ ຈັກໜ້ອຍລາວຈົບມາ ລາວມາເຮັດທຸລະກິດ ໂຕກະໄດ້ມາຊ່ວຍເລື່ອງເງິນເລື່ອງຄຳນຳເອື້ອຍລະຫວາ. ໂອ້ຍແມ່ ນ້ອງມັນຢາກຮຽນຫຍັງກະໃຫ້ມັນຮຽນເຖາະ. ເອີ ແມ່ກະເວົ້າໄປຈັ່ງຊັ້ນລະ ຢາກເຮັດຫຍັງກະເຮັດຊະ. ຂວັນກະຄິດຊິຮຽນບັນຊີເສີມຢູ່. ເອົາ ກິນ ກິນ ເຂົ້າຊິເຢັນເບິດຫັ້ນ ແຊບເດ້ນີ້. ເອົາ ຕັກເອົາ ຕັກເອົາລູກ ກິນເຂົ້າມັນບໍ່ໄດ້ໃຫ້. ເອົາ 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 ເອົາ. ບິນຫຍັງຫັ້ນນະຂວັນ? ບິນຄ່າໄຟເດືອນນີ້ນະເອື້ອຍ. ມາ ມາເອື້ອຍເບິ່ງ. ເອື້ອຍພໍມີເງິນເກັບຢູ່ ດຽວເອື້ອຍຈ່າຍເອງກະໄດ້. ຂວັນກະຢາກຊ່ວຍເອື້ອຍກັບແມ່ໄດ້ເວີຍ. ໂອ້ຍ ບໍ່ເປັນຫຍັງ ຂວັນຮີບຕັ້ງໃຈຮຽນຫັ້ນ ແລ້ວຄ່ອຍມາຊ່ວຍກັນ. ຂວັນສັນຍາວ່າຊິບໍ່ໃຫ້ຕິດ F ຕະຫຼອດ 4 ປີເລີຍ. ໂອ້ຍເນາະ ຕັ້ງໃຈຮຽນຫັ້ນ. ມານີ້ ເບິ່ງດູ ຜົມເຜີມນີ້ນະ ແປງໃຫ້ມັນງາມໆແດ່ ໄປຮຽນມື້ທຳອິດເດ້ ດຽວຜູ້ບ່າວກະບໍ່ມັກດອກ. ຂວັນບໍ່ໄດ້ສົນໃຈເລື່ອງນີ້ດອກເອື້ອຍດາ ມີແຕ່ຢາກຕັ້ງໃຈຮຽນໃຫ້ຈົບຫຼາຍກວ່າ. ແມ່ນຫວາ? ຢ່າໃຫ້ເຫັນເອົາແຟນມາບ້ານເດີ. ໂດຍ. ເອີ ຊັ້ນຂວັນໄປຮຽນກ່ອນໂລດ ດຽວເອື້ອຍເປີດຮ້ານເອງ. ໂອເຄ ບາຍບາຍ. ຂວັນ. ເມີຫຍັງນີ້ຂວັນ? ເຂົາກຳລັງສົງໄສຢູ່ວ່າລົດຄັນນັ້ນແມ່ນລົດໃຜ. ເປັນຫຍັງ? ເຈົ້າຂອງລົດຫຼໍ່ແຮງຫວາ ຈຶ່ງຕ້ອງໄດ້ເມີນຳຂະໜາດນີ້? ບໍ່ແມ່ນ ເມື່ອວານນີ້ລົດຄັນນີ້ແຫຼະ ຢຽບນ້ຳໃສ່ເຂົາຈົນປຽກໝົດ. ລົດຄັນນັ້ນແມ່ນລົດຂອງແຈັກ ເດີຄິງນະ. ຊັ້ນເຮົາໄປບອກໃຫ້ເຈົ້າຂໍໂທດບໍ? ຂ້ອຍວ່າຢ່າໄປຫຍຸ້ງກັບລາວເລີຍດີກວ່າ. ເອົ້າ ຊິເປັນຫຍັງ? ກໍໄປບອກໃຫ້ລາວຮູ້ວ່າລາວເຮັດຜິດ. ຢ່າເຖາະ ເຮົາເອົາກະເປົາໄປມ້ຽນກ່ອນເບາະ ແລ້ວຟ້າວໄປງານສຳມະນາ. ໄປ. ນັ່ງໃສດີຕິປ້າ? ນັ່ງໃສກະໄດ້ທີ່ບໍ່ຮ້ອນ, ອ້ວນກະຮູ້ວ່າເຂົາຮ້ອນແລ້ວເຂົາຈະຫງຸດຫງິດ. ຫຼືວ່າເຮົາຈະໄປນັ່ງໃກ້ແກ້ງເດີຄິງດີ? ອະ ແລ້ວຊິຮູ້ຈັ່ງໃດວ່າເຂົາເຈົ້ານັ່ງໃສ? ພວກເພິ່ນບໍ່ຮູ້ແທ້ຊັ້ນບໍ? ຕັ່ງ VIP ປານນັ້ນ ຊິເປັນຂອງໃຜໄດ້ ນອກຈາກແກ້ງເດີຄິງ. ຫັ້ນແຫຼະ ເທົ່ານີ້ກະບໍ່ຮູ້. ໄປ ເຂົ້ານັ່ງນີ້ເດີ. ກູວ່າມຶງນັ່ງຜິດບ່ອນແຫຼະ. ບ່ອນຫຍັງ? ບໍ່ເຫັນມີຊື່ຊ້ຳ. ມຶງເຫັນຕັງນີ້ບໍ່? ມຶງກໍຄືຊິຮູ້ແລ້ວຕິບໍ ວ່າຕັງນີ້ແມ່ນບ່ອນຂອງພວກກູ. ບ່ອນຫຍັງ? ແລ້ວພວກເຈົ້າເປັນໃຜ? ກູວ່າມຶງຮີບລຸກໜີອອກຈາກນີ້ຈະດີກວ່ານະ. ອໍ ຄັນພໍ່ເຈົ້າຈອງໄວ້ແລ້ວ ຂ້ອຍລຸກໃຫ້ກໍໄດ້ເດ້. ໃຈເຢັນມຶງ. ຄືໃຊ້ອຳນາດແທ້ວະ? ເຫັນບໍ່ຊຸມເຈົ້າ, ຂ້ອຍບອກແລ້ວວ່າຢ່າໄປມີເລື່ອງກັບພວກລາວເລີຍ. ເອີ ແຕ່ເຂົາເຈົ້າບໍ່ໄດ້ຮຽນສາຂາດຽວນຳເຮົາຕົວະ? ບໍ່ ບໍ່ ພວກເດີເຄັ່ງຮຽນບໍລິຫານເບິດແກ້ງເລີຍ. ມຶງວ່າມຶງບໍ່ຮູ້ຈັກກູ, ກູກໍບໍ່ໂອເຄພໍແລ້ວແຫຼະ. ແຖມມຶງຍັງມາເວົ້າໃຫ້ພໍ່ກູອີກ. ຂ້ອຍຂໍໂທດ, ຂ້ອຍບໍ່ເວົ້າອີກແລ້ວ. ຂໍໂທດຫວາ? ກູບໍ່ຢາກໄດ້ຍິນຄຳຂໍໂທດ. ເຮັດຫຍັງວະ? ເກີບເປື້ອນເວີຍ. ເຊັດເກີບໃຫ້ກູດູ. ແຈັກ ບໍ່ພໍບໍ? ມືມຶງເປື້ອນເກີບກູອີກ. ແກະເສື້ອມຶງມາເຊັດໃຫ້ກູ ໄວໆ. ໄວແມ. ໃຜວະ? ລົງມາເດີ. ໄປໃສມານີ້ຂວັນ? ຊຸມຂ້ອຍລະຊອກຫາເຈົ້າຢູ່. ໄປເຮັດຫຍັງມາ? ທ່າທາງຄືຕົກໃຈແທ້. ໃນໂທລະສັບມີຫຍັງຫັ້ນ? ກໍເວົ້າມາລະແມ. ເຂົາໄປເຫັນຄົນຕີກັນມາ ເລີຍຖ່າຍຄລິບໄວ້. ໃຜຕີກັນຂວັນ? ຫັ້ນແຫຼະ ໃຜຕີກັນ? ພວກເດີຄິງ. ພວກເດີຄິງເປັນຫຍັງ? ບໍ່ມີຫຍັງ. ເມື່ອກີ້ເຈົ້າແມ່ນບໍ່ ທີ່ໄປລັກເບິ່ງພວກຂ້ອຍຢູ່ຫຼັງຕຶກ? ບໍ່ນະ ຂ້ອຍກໍຢູ່ກັບໝູ່ຂ້ອຍຢູ່ນີ້ຕັ້ງແຕ່ດົນ. ຫວາ? ແລ້ວຈະເຊື່ອງໂທລະສັບເຮັດຫຍັງ? ບໍ່ແມ່ນເຈົ້າໄປລັກຖ່າຍພວກຂ້ອຍໄວ້ຫວາ? ເຈົ້າມີຫຍັງກັບຂວັນມື້ນີ້? ບໍ່ແມ່ນເລື່ອງຂອງມຶງ. ກໍຍັງວ່າບໍ່ໄດ້ໄປ ຊິລັກຖ່າຍໄດ້ຈັ່ງໃດ? ແລ້ວເປັນຫຍັງກະເປົາເຈົ້າຄືໄປຕົກຢູ່ຫັ້ນຊັ້ນ ຂວັນ? ເຈົ້າຮູ້ຊື່ຂ້ອຍໄດ້ຈັ່ງໃດ? ບໍ່ແມ່ນຄົ້ນກະເປົາຂ້ອຍເບິດແລ້ວຫວາ? ເອົາມາ. ຢາກໄດ້ຄືນຫວາ? ເອົາໂທລະສັບມາເບິ່ງ. ກໍຍັງວ່າບໍ່ໄດ້ຖ່າຍ ຊິຢາກຊູຊີເບິ່ງເຮັດຫຍັງ? ຄັນບໍ່ໄດ້ຖ່າຍ ແລ້ວເຈົ້າຊິຢ້ານເຮັດຫຍັງ? ເອົາມາເບິ່ງ. ໃສວ່າບໍ່ໄດ້ຖ່າຍ? ເຈົ້າກ້າຕົວະຂ້ອຍຫວາ? ຫຶ? ຂ້ອຍຊິຖ່າຍຫຍັງ ມັນກໍສິດຂອງຂ້ອຍ. ຄົນທີ່ເຮັດຜິດ ທີ່ທຳຮ້າຍຄົນອື່ນນະ ສັງຄົມບໍ່ຄວນຈະໄດ້ຮັບຮູ້ບໍວະ? ສ່ຳນີ້ກໍບໍ່ມີໃຜຮູ້ລະ. ເຮີ້ຍ ເຮັດເກີນໄປບໍ່ວະ? ແລ້ວມຶງຫຍຸ້ງຫຍັງ? ໂອເຄບໍ່ຂວັນ? ຄິດວ່າມັນລວຍມາແຕ່ໃສວະ? ເງິນມັນບໍ່ໄດ້ຊື້ໄດ້ທຸກຢ່າງເວີຍ. ເອົ້າ ຂວັນໄປໃສ? ອ້າຍຊື່ທະນູເດີ ອ້າຍເປັນລູກຊາຍຂອງຄູພິມ ອາດຈະໄດ້ມາສອນແທນເພິ່ນ ເພາະເພິ່ນຄາໄປປະຈຳການຢູ່ຕ່າງແຂວງ. ໂຄດໜ້າຮັກເລີຍ. ກູຫວາ? ບໍ່ ກູວ່າຜູ້ທີ່ມາຕຳບັກແຈກຫັ້ນນະ ເບິ່ງໄກໆ ກໍໜ້າຮັກແລ້ວເດ້. ໜ້າຮັກປານໃດວະ? ເອົາເງິນມາສົ່ງ ຂ້ອຍບໍ່ໄດ້ຢາກໄດ້. ແລ້ວເຈົ້າຮູ້ໄວ້ແດ່ວ່າສິ່ງທີ່ເຈົ້າເຮັດນຳຂ້ອຍນະ ມັນໂຄດຊົ່ວເລີຍ. ສຸມາດໃຫຍ່ຫຼາຍ ຫຼືວ່າເງິນທີ່ຂ້ອຍໃຫ້ມັນບໍ່ພໍຫວາ? ເຈົ້າຢ່າຄິດວ່າເງິນຂອງເຈົ້າຊິຊື້ໄດ້ທຸກຢ່າງເຖາະ.